ພີ້ ໝໍ້ແຫກແຕ່ກະໂປະຢູ່ນີ້ພີ່ນ້ອງເນາະ. ພີ້ ເຫຼືອແຕ່ຊ່ຳນີ້ ເຮົາເກັບມາແຕ່ກອງໄຟເລີຍນີ້. ແມ່ນບໍ່? ໂອ້ ພີ້ ຜ້າເຫັນບໍ່? ເຫຼືອຕູ້ລຳໂພງ ເຫັນບໍ່ພີ່ນ້ອງເອີຍ? ຕູ້ ເຫຼືອແຕ່ເຫຼັກ. ຄອມຂອງອາຈານໃບເພິ່ນຍັງນີ້. ປາໂທ້ ພີ້ ຄອມ ເພາະວ່າເພິ່ນເປັນອາຈານສອນພີ່ນ້ອງ. ໂອ້ ໄມ້ຍັງຄິວຢູ່ນີ້ ເອົາໃບປະກາດເພິ່ນ ໃບຍັງຍອມພີ່ນ້ອງເອີຍ. ທ່ານນີ້ ໂອ້ ບໍ່ເຫຼືອ. ຢ້ານອັນນັ້ນ ໃບອັນນັ້ນ ນັກຮຽນກໍບໍ່ແມ່ນນຳລາວບໍ່? ມີໝົດແລ້ວນະ ໝົດ. ໂອ້ໂທ້ ໃບເອກະສານນັກຮຽນພີ່ນ້ອງ ອັນນີ້ນີ້ ຢູ່ນີ້ເບິດ. ໝໍ້ແຫກພີ່ນ້ອງເອີຍ ບໍ່ເຫຼືອເລີຍ. ໂອ້ໂທ້ ໄມ່ເຫຼືອ ໄມ່ເຫຼືອ. ໝູ່ບອກມາ ເຮົາກໍແລ່ນມາ ກໍຂີ່ລົດຈັກມາ ກໍມັນໄວເດ້ ນີ້ກໍເຮືອນໄມ້ແປກນີ້ ບໍ່ແມ່ນຊິຄື ຍັງໄມ້ແປ້ນຊ່ຳເນາະ ບັດນີ້ເນາະ. ເພິ່ນມາທາງນີ້ກໍເອົາຫຍັງກໍບໍ່ຢູ່ແລ້ວ ນ້ຳກໍມີຢູ່ດອກ ຫຼາຍຢູ່ດອກຢູ່ແທງຫັ້ນ ແຕ່ວ່າເຮັດຫຍັງກໍບໍ່ເປັນແລ້ວນະ ຊິເຂົ້າໃນເຮືອນກໍບໍ່ໄດ້ແຫຼະ ເຄື່ອງຂອງກໍບໍ່ໄດ້ອອກຈາກ ເຄື່ອງຂອງກໍຍັງເຫຼືອແຕ່ໂຕຊື່. ເມື່ອລະຈຶ່ງ ແຕ່ວ່າຢູ່ເຮືອນນັ້ນກໍມີທັງພໍ່ໃຫຍ່ເພິ່ນ ຫຼືວ່າທາງແມ່ພິມຫັ້ນແຫຼະພີ່ນ້ອງເນາະ ເພິ່ນໂອນເງິນມາທາງບ່າວໂກ ພໍໄດ້ຊື້ຂະໜົມເຂົ້າຕົ້ມໃຫ້ເດັກນ້ອຍພີ່ນ້ອງເນາະ ແຕ່ວ່າມາເຈີເລື່ອງແບບນີ້ກ່ອນພີ່ນ້ອງເນາະ ເຈີເລື່ອງແບບນີ້ກໍເລີຍຊິເອົາເງິນຂອງແມ່ພິມນີ້ໃຫ້ເພິ່ນຊື້ແນວຢູ່ແນວກິນພີ່ນ້ອງເນາະ. ເບິດເງິນນີ້ເບິດເທົ່າໃດຈະປາຍຢູ່ໃນຫັ້ນ ໄຟໄໝ້? ສະເພາະແຕ່ເງິນສົດນີ້ 20 ລ້ານ. ໂອ້ໂທ້ ເພາະວ່າເຮົາກໍລົກມັນອີ່ຫຍັງຫັ້ນເດ້ ກາເຟ ກໍຄືລົກມັນແລ້ວ ແລ້ວກໍມາປະຢູ່ເຮືອນ. ແມ່ນແລ້ວ. ອໍ ພີ່ນ້ອງເອີຍ ແຕ່ກ່ອນນີ້ເພິ່ນກະສອນບ່າວໂກຮຽນພີ່ນ້ອງເອີຍນະ ແຕ່ຄາວຍັງນ້ອຍໆພຸ້ນແຫຼະພີ່ນ້ອງເອີຍເນາະ. ອ່ະ ມອບເງິນ. ຂອບໃຈ ຂອບໃຈ ຂອບໃຈຫຼາຍ ຂອບໃຈຫຼາຍ. ເງິນກະເປັນເງິນທາງແມ່ພິມເນາະ ແມ່ພິມເພິ່ນເປັນຄົນໄທ ເພິ່ນກະຊ່ວຍເຫຼືອມາຫຼາຍເດ້ເພິ່ນ ແຕ່ກ່ອນ. ໂທ້ ພີ່ນ້ອງເອີຍເນາະ ເປີດພາບມາມື້ນີ້ກະມາຢູ່ທີ່ບ້ານຊຽງຫຼວງພີ່ນ້ອງເນາະ ເມືອງດາກຈຶງ ແຂວງເຊກອງພີ່ນ້ອງເນາະ. ເພາະວ່າຕອນນີ້ບ່າວໂກກຳລັງຊິເດີນທາງໄປຕົວເມືອງດາກຈຶງເນາະພີ່ນ້ອງເນາະ ກະໄດ້ຜ່ານຈຸດນີ້ ເຊິ່ງວ່າເປັນບ້ານຊຽງຫຼວງນີ້ກະເປັນບ້ານທີ່ຂອງພໍ່ແມ່ຂອງບ່າວໂກເອງພີ່ນ້ອງເນາະ. ເຊິ່ງວ່າເປັນບ້ານເກີດຂອງພໍ່ແມ່ບ່າວໂກພີ່ນ້ອງນະ ຢູ່ບ້ານຊຽງຫຼວງພີ່ນ້ອງເນາະ. ແລ້ວກະມີຍາດຕິພີ່ນ້ອງກະຢູ່ນີ້ກະມີຄືກັນພີ່ນ້ອງເນາະ. ແຕ່ວ່າເຮົາມາມື້ນີ້ກະໄດ້ເກີດອັກຄີໄພເນາະພີ່ນ້ອງເນາະ ຫຼືວ່າໄຟໄໝ້ເຮືອນຂອງປະຊາຊົນພີ່ນ້ອງເນາະ. ເຊິ່ງວ່າປະຊາຊົນນັ້ນກະເປັນອາຈານນຳພີ່ນ້ອງເນາະ ອາຈານທີ່ເພິ່ນສອນຕັ້ງແຕ່ຍັງນ້ອຍໆ ບ່າວໂກເພິ່ນແຫຼະພີ່ນ້ອງ ເພິ່ນກໍຍັງສອນນະພີ່ນ້ອງນະ ທີ່ບ່າວໂກຍັງຈື່ໄດ້ພີ່ນ້ອງເນາະ. ແຕ່ວ່າຕອນນີ້ເພິ່ນຖືກທີ່ວ່າອັກຄີໄຟເນາະພີ່ນ້ອງເນາະ ໄຟໄໝ້ເຮືອນຄົວເນາະພີ່ນ້ອງເນາະ ແບບວ່າເອົາຫຍັງກໍບໍ່ທັນເລີຍພີ່ນ້ອງເນາະ. ແຕ່ວ່າປະມານຈັກໂມງອັນນະ ຈັ່ງຊິໄຟໄໝ້? 9 ຫາ 10 ໂມງ. 9 ຫາ 10 ໂມງ. ແຕ່ວ່າຕອນທີ່ບ່າວໂກເຫັນນັ້ນພີ່ນ້ອງເນາະ ຍັງຢູ່ທ່າແຕງຢູ່ພີ່ນ້ອງເນາະ ເຫັນເຂົາເຈົ້າໄລຟ໌ສົດພີ່ນ້ອງວ່າໄຟໄໝ້ເຮືອນຢູ່ບ້ານຊຽງຫຼວງພີ່ນ້ອງເນາະ. ບໍ່ຄິດວ່າຊິເປັນເຮືອນຂອງອາຈານພີ່ນ້ອງເນາະ. ແຕ່ວ່າແຕ່ກ່ອນຫັ້ນບ່າວໂກກໍໄດ້ຮຽນນຳເພິ່ນເດ້ ເພິ່ນກໍຍັງສອນບ່າວໂກແຕ່ຄາວຍັງນ້ອຍໆ ພີ່ນ້ອງ ຊ່ຳນີ້ພີ້ ເພາະວ່າຢູ່ນີ້ຄືກັນພີ່ນ້ອງ ແຕ່ຍັງນ້ອຍໆນະພີ່ນ້ອງເນາະ. ປິດຈາກນີ້ຈຶ່ງລົງໄປຢູ່ທ່າແຕງ ແລ້ວຢູ່ທ່າແຕງກໍຈຶ່ງໄປຢູ່ບ້ານລີເຈືອງພີ່ນ້ອງເນາະ. ແຕ່ວ່າມື້ນີ້ເນາະພີ່ນ້ອງເນາະ ໄດ້ກະເທີນໄດ້ມາແລ້ວພີ່ນ້ອງເນາະ. ແຕ່ອີ່ຫຍັງນີ້ເພິ່ນເອົາຫຍັງບໍ່ທັນພີ່ນ້ອງເນາະ ທັນນີ້ນີ້ ຍັງເຫຼືອແຕ່ຕູ້ຊັກເຄື່ອງພີ່ນ້ອງ ຫຼືວ່າຕູ້ຊັກຜ້ານີ້ພີ່ນ້ອງເອີຍ. ໝໍ້ແຫກແຕກກະໂປະ ເຂົ້ານ້ຳຕຳປາກະແມ່ນວ່າໜ້າຈະໄປເບິດເລີຍຕາມໄຟພີ່ນ້ອງເນາະ. ເຫຼືອແຕ່ເຮືອນຫຼັງໃຫຍ່ພີ່ນ້ອງ ເຮືອນຫຼັງນີ້ ໂຕ ຕ່ວ່າຢູ່ພຸ້ນເຮືອນຄົວນະ ຢູ່ພຸ້ນເນາະ ແມ່ນບໍ່? ຢູ່ພຸ້ນເປັນເຮືອນຄົວພີ່ນ້ອງ ແຕ່ໃນຄາວບຸນບ້ານປີກາຍປີຊືນນີ້ ບ່າວໂກກໍເຄີຍມາພີ່ນ້ອງ ມາກິນເຂົ້າຢູ່ເຮືອນເພິ່ນພີ່ນ້ອງນະ ຕາມທີ່ຈື່ໄດ້ ເຄີຍມາຢູ່ພີ່ນ້ອງເນາະ. ເອົາຍັງບໍ່ທັນເລີຍ ທັນແຕ່ພີ້ ຕູ້ຊັກຜ້າ. ດຽວເຮົາໄປເບິ່ງທາງໃນພີ່ນ້ອງເນາະ. ໂຕ ແມ່ນບໍ່? ໂອ້ ແຕ່ວ່າຢູ່ເຮືອນໃຫຍ່ບໍ່ມີເຄື່ອງເລີຍພີ່ນ້ອງເອີຍເນາະ ມີແຕ່ເຄື່ອງຢູ່ເຮືອນຄົວພຸ້ນແຫຼະ. ເບິດເລີຍພີ່ນ້ອງ ມີແຕ່ເຄື່ອງຕິດໂຕຊື່ນະ ໂຕອື່ນເອົາອອກ ແມ່ນບໍ່? ປາໂທ້ ເພາະວ່າຕອນທີ່ວ່າບ່າວໂກເຫັນນັ້ນ ຍັງຢູ່ທ່າແຕງຢູ່ພີ່ນ້ອງເອີຍ ຍັງຢູ່ຮ້ານເມນູຢູ່. ໂອ້ໂທ້ ຖັງດັບເພີງເຂົາໃຊ້ຢູ່ບໍ່? ກໍໃຊ້ຢູ່ ຂອງອັນນັ້ນ ຂອງຫວຽດເອົາມາ. ແມ່ນບໍ່? ຂອງຫວຽດເຂົາເອົາມາ. ຈັກນີ້ຢູ່ພຸ້ນບໍ່ ຈັກນີ້? ຢູ່ນີ້. ໂອ້ ສະເພາະວ່າ ພີ່ນ້ອງເອີຍເນາະ ເຮືອນ ແບບວ່າຍັງຮ້ອນໆຢູ່ເດ້ພີ່ນ້ອງ ນີ້ ລະດັບນີ້ກະຈັກໂມງລະ? ນີ້ກະ 1 ໂມງນະ 2 ໂມງຫຍັງພີ່ນ້ອງ. ໂອ້ໂທ້ ມອງເຮືອນຄົວ ໂອ້ຍ ສາຍໄຟບໍ່ເຫຼືອເລີຍພີ່ນ້ອງເນາະ. ເພາະວ່າໄຟໄໝ້ກໍປະມານ 9 ໂມງ 10 ໂມງນີ້ ປະມານນັ້ນແຫຼະ ທີ່ບ່າວໂກຍັງເຫັນເຂົາເຈົ້າໄລຟ໌ສົດຢູ່ພີ່ນ້ອງເອີຍ. ເພາະວ່າອີ່ຫຍັງກໍຄືຢູ່ໃນນີ້ໝົດພີ່ນ້ອງເອີຍ ແມ່ນເຂົ້າແມ່ນນ້ຳ ແລ້ວກໍຖ້ວຍບ່ວງຊ່ວງຊາມ ໝໍ້ແຫ້ງແຕ່ກະໂປະ ແມ່ນວ່າຢູ່ເຮືອນຄົວນີ້ເບິດພີ່ນ້ອງເນາະ. ພີ້ ມາເບິ່ງທາງນີ້ມາ ເຄື່ອງກໍແມ່ນຢູ່ນີ້ພີ່ນ້ອງເນາະ ຢູ່ເຮືອນຫຼັງນີ້ນີ້ ພີ້ ເບິ່ງເຄື່ອງໄໝ້ເບິດພີ່ນ້ອງເອີຍ ພີ້. ໂອ້ ເຄື່ອງຂອງພີ້ ໝໍ້ແຫ້ງແຕ່ກະໂປະຢູ່ນີ້ພີ່ນ້ອງເນາະ ພີ້ ເຫຼືອແຕ່ສ່ຳນີ້ ເຮົາເກັບມາແຕ່ກອງໄຟເລີຍນີ້ ແມ່ນບໍ່? ໂອ້ ພີ້ ຜ້າເຫັນບໍ່? ເລື່ອຍ ຕູ້ລຳໂພງ ເຫັນບໍ່ພີ່ນ້ອງເອີຍ? ຕູ້ ເຫຼືອແຕ່ເຫຼັກ ຄອມຂອງອາຈານໃບເພິ່ນຍັງມີ ປາໂທ້ ພີ້ ຄອມ ເພາະວ່າເພິ່ນເປັນອາຈານສອນພີ່ນ້ອງ. ໂອ້ ໄມ້ຍັງຄິວຢູ່ນີ້ ນີ້ຄອມ ໃບໂຕເພິ່ນອັນນັ້ນຫັ້ນຢູ່ ໃບຫຍັງ? ໃບກາດໃບຫຍໍ້ອີ່ຫຍັງ ນີ້ບໍ່? ໂອ້ ພີ້ ແກະອອກມາເລີຍ ຍັງເຫຼືອແຕ່ທໍ່ນີ້ ມັນເກັບມາແຕ່ໄຟພຸ້ນບໍ່ນີ້? ກອງໄຟພຸ້ນ. ໂອ້ໂທ້ ນີ້ ໃບຫຍັງຫຍໍ້ ໃບປະກາດເພິ່ນ ໃບຫຍັງຫຍໍ້ພີ່ນ້ອງເອີຍ. ທານີ ໂອ້ ບໍ່ເຫຼືອ ພະຍານ ອັນນັ້ນໃບ ອັນນັ້ນ ນັກຮຽນກໍບໍ່ແມ່ນນຳລາວບໍ່? ມີໝົດແລ້ວນະ ໝົດ. ໂອ້ໂທ້ ໃບເອກະສານນັກຮຽນພີ່ນ້ອງ ນີ້ ຢູ່ນີ້ເບິດ. ມັນຈະອອກແບະແລ້ວນະ ໄມ້ຫຍັງຫຍໍ້ບໍ່ເຫຼືອ ບໍ່ເຫຼືອຫຍັງເລີຍພຸ້ນ ໄມ້ຫຍັງຫຍໍ້ສີ່ຫ້າໃບ ໃບເສັງຈົບ ມ.4 ກໍແມ່ນຢູ່ນີ້. ລາວສອນ ມ. ຫຍັງ? ລາວສອນໝົດ ສອນໝົດ. ວິຊາຫຍັງລາວສອນ? ພະລະ. ອໍ ນີ້ຫາຈັດອັນນີ້ແຂ່ງຂັນຢູ່ ມີແຂ່ງຂັນຢູ່ໂຮງຮຽນນີ້. ຈັດເພິ່ນເປັນກຳມະການນີ້ ເພິ່ນປຶ້ມ ປາດໂທ້ ອັນນີ້ອາດຈະແມ່ນ ໂອ້ ບົດບັນທຶກອີ່ຫຍັງກໍຢູ່ໃນນີ້ໝົດພີ່ນ້ອງເນາະ. ບົດບັນທຶກລາຍຊື່ນັກຮຽນ ຜູ້ໃດມາດຸ ຜູ້ໃດມາຊ້າ ຢູ່ໃນນີ້ໝົດພີ່ນ້ອງເອີຍ. ໂອ້ ແຕ່ເສຍດາຍເນາະ ຄອມລະເນາະ. ພີ້ຄອມພີ່ນ້ອງເອີຍ ຄອມບໍ່ເຫຼືອເລີຍ. ສະບາຍດີ. ອາຈານພີ່ນ້ອງນີ້ ນີ້ແຫຼະ ເກີດຈັກໂມງ? ຕິດໄມ້ ຈັກ ຈັ່ງວ່າມາເຈີປະມານ 9 ໂມງ 10 ໂມງເລີຍ. 9 ໂມງ 10 ໂມງ. ນັ້ນນະ ເພາະບໍ່ມີໃຜຢູ່ເດ້ຢູ່ນີ້. ບໍ່ມີໃຜຢູ່ເລີຍບໍ່ຢູ່ນີ້? ບໍ່. ລູກໄປຮຽນ. ແມ່ນແຫຼະ ເຮົາກໍຢູ່ຫ້ອງການເດ້ ດີໝູ່ມາເອີ້ນຊື່ ບັດແລ່ນມາກໍໝົດເດ້ ມັນໄໝ້. ແຕ່ບ້ານອັນນີ້ເຂົາເຫັນຢູ່ດອກນະ ມັນໄໝ້ແຖວຢູ່ກາງ ຊິແມ່ນສາຍໄຟແຫຼະມັນໄໝ້. ເພາະວ່າທາງຂອບເຮົາເຮັດເຕົາໄຟ ເຮັດດັງໄຟນະ. ໜ້າຊິເກີດຈາກໄຟຟ້າ. ແມ່ນແຫຼະ ຊິແມ່ນແນວນັ້ນແຫຼະ. ຕາມໄຟຟ້າອີ່ຫຍັງກໍບໍ່ເຫຼືອເນາະ ເບິດເລີຍ. ບັດໝູ່ບອກມາ ເຮົາກໍແລ່ນມາ ກໍຂີ່ລົດຈັກມາ ກໍມັນໄວເດ້ ນີ້ກໍເຮືອນໄມ້ແປກນີ້ ບໍ່ແມ່ນຊິຄື ຍັງໄມ້ແປ້ນຊ້ຳເນາະ ບັດນີ້ເນາະ. ບັດມາທາງນີ້ກໍເອົາຫຍັງກໍບໍ່ຢູ່ແລ້ວ ນ້ຳກໍມີຢູ່ດອກ ຫຼາຍຢູ່ດອກຢູ່ແທງຫັ້ນ ແຕ່ວ່າເຮັດຫຍັງກໍບໍ່ເປັນແລ້ວນະ ຊິເຂົ້າໃນເຮືອນກໍບໍ່ໄດ້ແຫຼະ ເຄື່ອງຂອງກໍບໍ່ໄດ້ອອກຈາກ ເຄື່ອງຂອງກໍຍັງເຫຼືອແຕ່ໂຕຊື່. ແຕ່ວ່າຢູ່ເຮືອນນັ້ນບໍ່ມີ ອັນນັ້ນ ບໍ່ມີເຄື່ອງເລີຍ. ແມ່ນເລີຍ. ກໍຄືເພິ່ນປະເຄື່ອງເພິ່ນຢູ່ເຮືອນຄົວນີ້ເບິດ ພີ່ນ້ອງເອີຍເນາະ. ແມ່ນ. ບໍ່ໄດ້ນອນໃນເຮືອນນັ້ນ. ໝາຍວ່າເຮົານອນຢູ່ນີ້ໝົດ ບໍ່ໄດ້ນອນຢູ່ຫັ້ນ. ກິນເຂົ້າກິນນ້ຳກໍຄືຢູ່ນີ້ເບິດ ພີ່ນ້ອງເອີຍເນາະ. ດີແຕ່ວ່າລາວເຂົ້າ ລາວເຂົ້ານີ້ ຄັນວ່າຄົນບໍ່ຫຼາຍມັນຍາກກໍ ນີ້ມັນໄໝ້ແລ້ວນີ້ ແຖວນີ້ຍັງ ປີເບື້ອງນີ້ແຮງໄມ້ແປກຊ້ຳເນາະ. ຊິໄໝ້ແລ້ວ ແຕ່ວ່າເອົານ້ຳແຕ່ຫັ້ນມາຫົດໆໃສ່. ແຮງ ໂອ້ ຜູ້ ເກືອບເລີຍ ແຮງເຈີກັບໄມ້ແປກຊ້ຳອັນນີ້ນີ້. ໄມ້ແປກ ຫຼືວ່າໄມ້ສົນນັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າທາງນີ້ເຂົາ ສ່ວນຫຼາຍເຂົາເຈົ້າເຮັດໄມ້ສົນນັ້ນແຫຼະ ເຮັດເຮືອນເຮັດຊານ ໄມ້ແປກນັ້ນແຫຼະ ໄມ້ສົນໄມ້ແປກ. ໄຟຊິລຸກໃຫຍ່ໝົດແລ້ວ. ເຮັດວຽກກ່ອນໜ້ອຍໜຶ່ງ. ຍັງມີວຽກເພິ່ນ ໂອ້ ບໍ່ເຫຼືອເລີຍພີ່ນ້ອງເນາະ ຢູ່ໝ່ອງໃນເຄື່ອງນີ້ໄປເບິດເລີຍ. ເຄື່ອງໂຕແມ່ເຖົ້າສານເອງນີ້ ຕຳເອງ ຕຳເອງ. ໝົດລະໄມ້ ສີ່ຫ້າຜືນພຸ້ນລະກັນ. ເພາະວ່າກໍຄືລາວປະເຄື່ອງຂອງນີ້ແມ່ນວ່າຢູ່ນີ້ໝົດພີ່ນ້ອງນະ ຢູ່ເຮືອນຫຼັງນັ້ນແມ່ນວ່າບ່ອນຢູ່ຊື່ໆ ບ່ອນນັ່ງ. ສ່ວນຫຼາຍເຂົາເຈົ້າຢູ່ນະ ຈີນບໍ່ຢູ່ ຈີນກໍເກັບກູ້ໃຫ້ເຂົານອນ. ອໍ ຢູ່ເຮືອນຫຼັງນັ້ນບໍ່? ແມ່ນແຫຼະ. ແບບເກັບກູ້ ຫຼືວ່າຈີນມາເຊົ່າພີ່ນ້ອງເນາະ ເພິ່ນໃຫ້ເຊົ່າ. ເບິດເລີຍ ບໍ່ເຫຼືອເລີຍ. ເຈີກັບໄມ້ແປກ ໄມ້ອັນນັ້ນຊ້ຳພີ່ນ້ອງເອີຍ ບໍ່ເຫຼືອດອກ. ໄທຕົ້ນ ແທງນ້ຳເກືອບໄຟໄໝ້ອີກ ແທງກໍໄດ້. ແລະແອ້ມກັບອີ່ຫຍັງ ໄມ້ແປ້ນຄືກັນບໍ່? ໄມ້ແປ້ນໝົດນະ. ອັນນີ້ນ້ຳບໍ່ຢູ່ບ່ອນ ນີ້ເຂົາເຮັດໂຕອັນນັ້ນບລັອກໃຫ້ເດ້ຢູ່ນີ້. ໂອ້ ເຂົາຫົດບາງຢ່າງ. ກໍຄືເຂົາເຮັດບ່ອນນີ້ມັນຂີ້ເຕົາໄຟພີ່ນ້ອງເອີຍ ບ່ອນດັງໄຟ. ໂອ້ ແຕກສະພີ່ນ້ອງເອີຍ. ໂຕນີ້ໂຕເກົ່າບໍ່ ໂຕນີ້ ຫຼືໂຕໃໝ່? ເກົ່າ. ສາຍໄຟນີ້ໃໝ່ແລ້ວເນາະນີ້ເນາະ. ນີ້ເຮົາຕໍ່ໃໝ່. ໂອ້ ເພາະວ່າເບິ່ງສາຍດຳຄືກັນ ສາຍໂປມບໍ່? ແມ່ນ. ໂອ້ ບໍ່ເຫຼືອຫຍັງເລີຍພີ່ນ້ອງ. ສາຍໄຟນີ້ເສົາກາງຢູ່ເມືອງນີ້ ເສົາກາງເມືອງນີ້. ອັນນັ້ນເບື້ອງນັ້ນຫ້ອງນອນເນາະ ເບື້ອງນັ້ນເນາະ. ນີ້ແມ່ນ ເຂົາຢູ່ຫັ້ນໝົດນະ ຂະໜາດໝົດ ໄມ້ໝົດ. ບໍ່ເຫຼືອພີ່ນ້ອງເອີຍ ໜ້າຈະແມ່ນໄຟຟ້າ ເຂົາຕໍ່ແຕ່ໃຊ້ໄຟຟ້າແຕ່ພຸ້ນບໍ່? ມັນໄໝ້ ມັນກໍໄໝ້ຢູ່ເທິງບ່ອນໝ່ອງໄຟ. ອໍ ໜ້າຈະແມ່ນເກີດຈາກອັກຄີໄຟນີ້ແຫຼະພີ່ນ້ອງ ໄຟຟ້ານີ້ແຫຼະ. ເກີດຈາກນັ້ນ ແຕ່ວ່າຈາກເສົາກາງ ອາດຈະແມ່ນໄຟຟ້າ. ພີ່ມາເບິ່ງສັງກະສີພີ່ ບໍ່ເຫຼືອ. ຢູ່ໃນຕູ້ບໍ່? ໂອ້ໂຫ ບໍ່ເຫຼືອ. ພີ້ ສັງກະສີລະ ເພາະວ່າເຂົາເຈົ້າເຮັດເຮືອນເນາະພີ່ນ້ອງເນາະ. ທາງນີ້ສ່ວນຫຼາຍມີແຕ່ໄມ້ແປກ ໄມ້ແປກ ຫຼືວ່າຕົ້ນສົນນັ້ນແຫຼະພີ່ນ້ອງເອີຍ. ເຂົາເຈົ້າເຮັດ ອັນນັ້ນກໍແມ່ນເບິດແລ້ວນະ ໂຕຂະແອມເບື້ອງນັ້ນແມ່ນເບິດ. ແມ່ນໆ. ອັນນີ້ກໍແມ່ນຄືກັນນີ້ ນີ້ ແລ້ວເຂົາໄມ້ແປກເບິດ ຫຼືວ່າແມ່ນຕົ້ນສົນນັ້ນເບິດ ເຂົາເຈົ້າແອມ. ເລົ້າເຂົ້າກໍເກືອບໄຟໄໝ້ຄືກັນ. ທີ່ລົດໄຖກໍດຶງມາແຕ່ຫັ້ນ ນີ້ບໍ່? ໄໝ້ໝົດ. ມັນຕີນເຫຼັກຈັ່ງຊີ້ບໍ່ ຫຼືຕີນຢາງ? ຕີນເຫຼັກນັ້ນນະ. ຕີນເຫຼັກ. ໝໍ້ແຫກແຕກກະໂປະບໍ່ເຫຼືອ. ແຕ່ມາແຕ່ເຮືອນ ຂອບຄຸນ ຫັ້ນບໍ່? ອັນນີ້ນີ້ຕອນໄຟໄໝ້. ຕົວໃດເອົາທັນກໍເອົາພີ່ນ້ອງ ຕົວໃດບໍ່ທັນກໍເຮັດຈັ່ງໃດໄດ້. ປ່ອຍປະເລີຍ. ປາໂທ້ ເກີດຈາກອັກຄີໄຟພີ່ນ້ອງນະ. ເພາະເມື່ອກີ້ບ່າວໂກຄິດວ່າຊິເດີນທາງໄປດາກຈຶງນຳພີ່ນ້ອງເນາະ. ປາ ຈັກເປັນຫຍັງນີ້. ບໍ່ເຫຼືອ ບໍ່ເຫຼືອເລີຍ ບໍ່ມີຕົວເຫຼືອ. ແຕ່ເສຍດາຍຕົວຄອມເນາະພີ່ນ້ອງເນາະ ຄອມເນາະ ຄອມລຳໄຟໄໝ້ເບິດ. ແບບເອກະສານຂອງນັກຮຽນກະໄປເບິດເລີຍ. ໃນນີ້ໝົດເລີຍ. ເອກະສານນັກຮຽນ ແລ້ວກະຈົບ ໃບປະກາດ ໃບປະກາດນັກຮຽນພີ່ນ້ອງ ກະເບິດເລີຍ ບໍ່ເຫຼືອ. ເບິ່ງໝໍ້ແຫງແຕກກະໂປະກໍຍັງໄໝ້ເບິດ. ປາໂທ້ ໝໍ້ແຫກພີ່ນ້ອງເອີຍ ບໍ່ເຫຼືອເລີຍ. ໂອ້ໂຕ ໄມ່ເຫຼືອ ໄມ່ເຫຼືອ ຈະເກີດຈາກໄຟໄໝ້ເຮືອນປະຊາຊົນຢູ່ບ້ານຊຽງຫຼວງພີ່ນ້ອງເນາະ. ໂອ້ໂຕ ຖືໄວ້ນີ້ກໍໄດ້. ເອກະສານອັນນັ້ນກໍເບິດແລ້ວເນາະ. ເອກະສານກໍໝົດແລ້ວ ເງິນຄຳອີ່ຫຍັງ ເສື້ອສົ້ງເຄື່ອງນຸ່ງຖື. ເອກະສານ ຄອມກໍຍັງໄໝ້ແຫຼະ ໂທລະທັດ ຕູ້ເຢັນ ຕູ້ໃສ່ເຄື່ອງອີ່ຫຍັງ ຕູ້ເຢັນກໍໄໝ້. ຕູ້ເຢັນກໍໄໝ້ບໍ່? ໄໝ້ແຫຼະ ຍັງແຕ່ຕູ້ຊັກຜ້າມັນຢູ່ຫ້ອງນ້ຳ. ອໍ ຍັງໄດ້ເອົາຕົວນັ້ນ. ເບິດເງິນນີ້ເບິດເທົ່າໃດຈະປາຍຢູ່ໃນຫັ້ນ ໄຟໄໝ້? ສະເພາະແຕ່ເງິນສົດນີ້ 20 ລ້ານ. ໂອ້ ໂທ້ ເພາະວ່າເຮົາກໍລົກມັນອີ່ຫຍັງຫັ້ນເດ້. ກາເຟ ກໍຄືລົກມັນແລ້ວ ແລ້ວກໍມາປະຢູ່ເຮືອນ. ແມ່ນແຫຼະ. ອໍ ພີ່ນ້ອງເອີຍ ອີກຢ່າງກໍເອກະສານນັກຮຽນເນາະ ໄປເບິດເລີຍ ເອກະສານນັກຮຽນບໍ່ເຫຼືອເລີຍພີ່ນ້ອງເນາະ. ເອກະສານເຮົານະ ບໍ່ແມ່ນເອກະສານນັກຮຽນດອກ ເອກະສານຕົວຢ່າງ ປະຫວັດຊອງໜ້າບໍ່ ເຮົາເຂົ້າລັດຖະກອນນະ ໂດຍ ປຶ້ມບິກອີ່ຫຍັງ ຂອງນັກຮຽນເຮົາບໍ່ໄດ້ເມືອດອກ ເຮືອນນັ້ນມີປະຢູ່ກັນໝົດ ແຕ່ວ່າສ່ວນຫຼາຍແຕ່ຂອງເຮົາ ປຶ້ມສຳຄັນຕ່າງໆ ຍັງໝົດຢູ່ນີ້. ໂອ້ ຕູ້ເຄື່ອງຕູ້ຂອງກໍບໍ່ມີເລີຍພີ່ນ້ອງເອີຍເນາະ. ແມ່ນ. ເພາະວ່າມື້ນີ້ກະບ່າວໂກກະວ່າຊິເມືອພຸ້ນແຫຼະ ເມືອດາກຈຶງພີ່ນ້ອງເນາະ. ກະມີທາງຜູ້ໃຫຍ່ເພິ່ນ ຫຼືວ່າທາງແມ່ພິມຫັ້ນແຫຼະພີ່ນ້ອງເນາະ ເພິ່ນໂອນເງິນມາ ທາງບ່າວໂກບໍ່ໄດ້ຊື້ຂະໜົມຂະຕົ້ມໃຫ້ເດັກນ້ອຍພີ່ນ້ອງເນາະ. ແຕ່ວ່າມາເຈີເລື່ອງແບບນີ້ກ່ອນພີ່ນ້ອງເນາະ ເຈີເລື່ອງແບບນີ້ກໍເລີຍຊິເອົາເງິນຂອງແມ່ພິມນີ້ໃຫ້ເພິ່ນຊື້ແນວຢູ່ແນວກິນພີ່ນ້ອງເນາະ. ຫຼືວ່າຜູ້ໃດອີກຢາກຊ່ວຍເຫຼືອ ຫຼືວ່າສະໜັບສະໜູນກັນເນາະພີ່ນ້ອງເນາະ ກໍສາມາດຕິດຕໍ່ທາງບ່າວໂກໄດ້ພີ່ນ້ອງເນາະ. ເພາະວ່າຫຼັງຈາກນີ້ບ່າວໂກກໍຊິໄດ້ເດີນທາງໄປທາງເມືອງດາກຈຶງພີ່ນ້ອງເນາະ ເພາະຢູ່ຫັ້ນມັນເປັນຕົວເມືອງ ຫຼືວ່າບ່ອນກົດເງິນກໍໄດ້ພີ່ນ້ອງນະ ຢູ່ຕົວເມືອງດາກຈຶງພີ່ນ້ອງເນາະ. ແລ້ວກໍຊິເອົາເງິນທາງແມ່ພິມເພິ່ນໃຫ້ມາເນາະ ເພິ່ນໃຫ້ຊື້ຂະໜົມ 500 ບາດ ຢູ່ 300,000 ພີ່ນ້ອງນະ. ຕີຕົນ ເຫຼືອກໍແມ່ນວ່າຊື້ນ້ຳມັນພີ່ນ້ອງເນາະ. ພີ້ ເງິນທາງແມ່ພິມເພິ່ນ ແຕ່ກ່ອນເພິ່ນກໍມາຄືກັນແຫຼະ ທາງນີ້ນີ້ ໄປແຈກເຄື່ອງຢູ່ບ້ານດາກວາຍນີ້ ເພິ່ນກໍມາ ມີທີມງານມື້ນັ້ນມາ ມີຫຼາຍຄົນຢູ່ດອກມາ. ເຈົ້າ ເຈົ້າ. ເພິ່ນມາພໍດີ ມາມື້ນີ້ພີ່ນ້ອງ ກໍເດີນທາງມາພໍດີມາເຈີ ປາໂຕ ແຕ່ກ່ອນນີ້ເພິ່ນກໍສອນບ່າວໂກຮຽນພີ່ນ້ອງເອີຍນະ ແຕ່ຄາວຍັງນ້ອຍໆພຸ້ນແຫຼະພີ່ນ້ອງເອີຍເນາະ. ອ່ະ ມອບເງິນ. ຂອບໃຈ ຂອບໃຈ ໂດຍ ຂອບໃຈຫຼາຍ ໂດຍ ຂອບໃຈຫຼາຍ. ເງິນກໍເປັນເງິນທາງແມ່ພິມດອກ ແມ່ພິມເພິ່ນເປັນຄົນໄທ ເພິ່ນກໍຊ່ວຍເຫຼືອມາຫຼາຍເດ້ເພິ່ນ ແຕ່ກ່ອນເພິ່ນກໍ ເຮົາກໍໄປພຸ້ນ ຮອດດາກຈຶງພຸ້ນແຫຼະ ພາເພິ່ນໄປ ໄປແຈກເຄື່ອງ ໄປແຈກຂອງນີ້ແຫຼະ ຢູ່ບ້ານດາກວາຍ ແລ້ວກໍບ້ານດາກສັງ ດາກດາວ ອີສັງ ດາກຊາວບໍ່ ຂ້າງກັນຫັ້ນແຫຼະ. ຫຼັກ 20 ຫຍັງກໍມີ ຫຼັກ 20. ຫ່າງກັນກັບບ້ານດາກວາຍຫັ້ນນະ. ອໍ ດາກວາຍ ດາກເດີນ ດາກອໍ ດາກບຣາງ ດາກວາຍ ດາກເດີນຫັ້ນ ປະມານແຖວນັ້ນແຫຼະ ໄປແຈກເຄື່ອງຕອນນັ້ນ. ໂທ້ ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍຊັ້ນນະ ສ່ຳນີ້ແຫຼະ. ຂອບໃຈ ຂອບໃຈ ຂອບໃຈຫຼາຍ. ໄປເດີນທາງດ້ວຍຄວາມສະຫວັດດີພາບ. ໂດຍ ໂດຍ ປະມານນັ້ນພີ່ນ້ອງເອີຍເນາະ. ບໍ່ເຫຼືອເລີຍ ຫຍັງກະໄຟໄໝ້ໝົດ ຍັງເຫຼືອແຕ່ເຮືອນຫຼັງນັ້ນ ເພາະວ່າເຮືອນຫຼັງນັ້ນລະກະໃຫ້ທາງບາງຄົນ ຫຼືວ່າຈີນ ຫຼືວ່າຫວຽດມາເຊົ່າພີ່ນ້ອງ. ພີ້ມາເບິ່ງລາວ ອັນນັ້ນລາວເຂົ້າພີ້ ຈົນດຳເລີຍເດ້ນີ້ ພີ່ນ້ອງເອີຍ. ພີ້ ເຫັນບໍ່? ໄໝ້ແລ້ວນີ້ ບໍ່ເຫຼືອເລີຍນີ້. ເຮົາຫຼາຍຄົນນີ້ ສະທາງນີ້ແຫຼະນ້ຳ ແລ້ວກໍ ແມ່ນບໍ່? ສະທາງນີ້ນີ້. ບໍ່ເຫຼືອເລີຍພີ່ນ້ອງເອີຍ ບໍ່ເຫຼືອຫຍັງເລີຍ ເກີດໄຟໄໝ້ນີ້. ອ່ະ ບັດນີ້ທາງບ່າວໂກເອງກະບໍ່ມີຫຍັງມາກມາຍເນາະພີ່ນ້ອງເນາະ. ຫຼັງຈາກນີ້ກະຊິໄດ້ເດີນທາງພຸ້ນແຫຼະ ໄປຕົວເມືອງພີ່ນ້ອງເອີຍ. ຜູ້ໃດຢາກຊ່ວຍເຫຼືອເພິ່ນ ຊື້ຜ້າຫົ່ມ ຫຼືວ່າຊື້ມຸ້ງຊື້ໝອນຊື້ເຂົ້າ ກໍສາມາດຕິດຕໍ່ທາງບ່າວໂກໄດ້ເນາະພີ່ນ້ອງເນາະ. ທາງເຟສບຸກບ່າວໂກຊົນນະບົດ ຫຼືວ່າທາງລາຍ ດຽວບ່າວໂກຊິແປະຂຶ້ນນຳພີ່ນ້ອງເນາະ. ບັດນີ້ກໍອວຍພອນທາງແມ່ພິມ ຫຼືວ່າຜູ້ເພິ່ນເບິ່ງຢູ່ນີ້ເນາະພີ່ນ້ອງເນາະ ຂໍໃຫ້ຢູ່ດີມີສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເນາະ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ. ທ້າຍນີ້ກໍບ່າວໂກກໍຊິຂໍຕົວລາໄປກ່ອນເນາະພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ ຫຼືວ່າຊ່ວຍເຫຼືອສັງຄົມເນາະພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໆໄປເນາະພີ່ນ້ອງເນາະ. ບາຍບາຍ.